ກ້ອຍເຫັດປວກ ໄຂ່ມົດແດງ ເບິດເທົ່ານັ້ນແຫຼະ ອາຫານປະຈຳລະດູ. ໂອ້ ມື້ນີ້ເຊຟສ້າງແມ່ມ່ານ ເຮັດໂລດ. ສະບາຍດີຕອນເຊົ້າທຸກຄົນ. ມື້ນີ້ຄືບໍ່ໄດ້ໄປທາງໃດນະ ເພາະວ່າກະບັງເຮົາຫັ້ນ ໃຫ້ຊຳລີຖືໄປທຸກຄົນ. ສ່ວນພາປາດຸກເພິ່ນກະໄປແຕ່ເຊົ້າພຸ້ນ ກະເລີຍຖືກະບັງເຮົາໄປນະ ເພາະວ່າຊຳລີຫັ້ນກະບັງເພິ່ນມີບັນຫາຕັ້ງແຕ່ມື້ມາພຸ້ນແຫຼະ ກະເລີຍບໍ່ໄດ້ເອົາມາ ເຊື່ອງໄປຢູ່ໄຮ່ເຂົາເຈົ້າ ເພາະວ່າກາວມັນຫັກຫັ້ນນະ. ເທື່ອກະຖືກະບັງພານປາດຸກ ອັນນີ້ພານປາດຸກໄປກະເລີຍບໍ່ມີກະບັງນະ ເຮົາກະເລີຍໃຫ້ເອົາກະບັງເຮົາໄປນະ. ພຸ້ນແຫຼະ ລອບກິນເຂົ້າກິນນ້ຳແລ້ວ ຈັ່ງຊິພາບັກໂດໄປຫາລັດເຮົານີ້ ໄປຫາເລາະນະ. ຫົວໜ້າເພິ່ນໜຶ້ງເຂົ້າແຕ່ເຊົ້າ ເຕັມຫວດເຂົ້າແລ້ວ ຊ່ຳຊິກິນບັກໂດນີ້. ບັກໂດບໍ່ທັນກິນເຂົ້າລອບນີ້. ພາປາດຸກກໍຢ້ານບໍ່ວິດແຖວຈ່າຍເທົ່ານີ້ແຫຼະນີ້. ທີມງານເຮົາມາເບິດແລ້ວບັດນີ້. ໂອ້ ເຈົ້າກະຈານ ຈະໄດ້ຈານ. ໂອ້ຍ ໂອ້ ບໍ່ໄດ້ ເນາະ ເບິ່ງໜ້າຕາຄືຊິແຫ້ວເບິດຊຸຄົນ. ໂອ້ ບ່າວພູກໍເຫັດປວກຖົງໜຶ່ງ ພານສຳລີກໍເຫັດປວກຖົງໜຶ່ງ. ໂອ້ ຈຳບໍ່ຢາຍໃຫ້ຜູ້ລະຖົງລະເນາະ ເຫັດນີ້. ເຫຼືອແຕ່ພານປາດຸກບໍ່ທັນມາ ແມ່ນລົງປ່າໄປຈັກບໍ່. ເຫັນຄືກັນ ເຫັດບໍ່ເກັບ ມັນຫຼາຍ ມັນໜ້ອຍດຽວ. ໂອ້ຍ ພານປາດຸກນີ້ໄປກ່ອນໝູ່ແຕ່ມື້ຄືນນີ້ ແຕ່ວ່າບໍ່ທັນມາ. ໂອ້ ຈະວ່າຢາກສ້າງຜົນງານເປັນຈັ່ງໃດ? ຂະຫຍັນລົງປ່າ ກໍນຳຮອຍເວີບໍ່ຈັກ ລາວບໍ່ໄດ້ຮູ້ໃດ ຍິງແລ້ວນຳບໍ່ຈັກ. ຈ່າຍຕອນນັ້ນນະ ຄັນນັ່ງ ຄັນແມ່ນວ່າອັນນັ້ນ ເຮົານັ່ງຕັ້ງແຕ່ມື້ເຮົາມາຫັ້ນ ໄດ້ຍິງໂລດ ບ່ອນເຈົ້ານັ່ງ. ເອີ ນັ້ນແຫຼະ ເຮົາຢູ່ ມັນບໍ່ໄດ້ ມັນຊິໂປໂລຫົວອອກມາຈັກເທື່ອ. ເຫັນບໍ່ ແຕ່ຂະໜາດຮອຍບໍ່ເວີໃຫຍ່ ເຫັນມາສຳລີວ່າມາ ມັນໄປນຳຈ່າຍຫັ້ນໂລດ. ນັ້ນແຫຼະ ຍັງວ່າຄັນເຮົານັ່ງເລີຍ ນັ່ງເລີຍຫັ້ນ ໄດ້ທັບ ກາງຄືນ ມື້ຄືນນີ້ແຫຼະ. ໂອ້ຍ ພານປາດຸກຈະໄດ້ເດ້ ສ້າງແມ່ມ່ານເອີຍ ມາຫິວເຂົ້າຫິວນ້ຳບໍ່? ມັນມາ ຊິມາບ່ອນກ່ອນ ມັນຊິມາເກົ່າບ່ອນນີ້ບໍ່? ມັນຊິມາພີ້ບໍ່? ອໍ ມີແຕ່ເຫັດປວກຫັ້ນແຫຼະທຸກຄົນ ໄດ້ລ້າງ ແລ້ວກໍກ້ອຍເອົານຳມື້ນີ້ນີ້. ໂອ້ຍ ຕົວຢ່າງອັນນັ້ນ ພວກໝາກຖົ່ວ ພວກອັນນັ້ນ ໝາກແຕງ ແມ່ເຖົ້າໃຫ້ມາປູກນັ້ນປູກນີ້ ບໍ່ໄດ້ປູກຈັກເທື່ອ ຈົນມັນຊິເນົ່າແລ້ວຢູ່ໃນຖົງນີ້. ເອົ້າ ລ້າງກັນທຸກຄົນນີ້ ເອົາເຫັດປວກກ່ອນ. ໂອ້ຍ ພານປາດຸກໄປທາງໃດເດ? ຈັກຫຼາຍແລ້ວມື້ນີ້ ເຮົາຍັງບໍ່ໄດ້ໄປທາງໃດຕອນເຊົ້ານີ້. ຫຼາຍເຫັດປວກທຸກຄົນ ລ້າງກໍລ້າງແດດໆເລີຍ ເອົາມົວມາຕອນແດດໆນີ້. ເອົ້າ ໂອ້ ຫຼາຍນະເຫັດປວກ ຈົນບໍ່ຢາກເຫັດປວກນີ້ກໍໄດ້. ໂອ້ຍ ຄູ່ຂາບເລີຍ. ເຫັດເຮົາກໍຕົ້ມເອົາທຸກຄົນ ອາຈານເພິ່ນຕົ້ມ. ພານປາດຸກກໍທັນເຫັນວີແວວຢູ່ ຈັກວ່າໄປທາງໃດ. ໂອ້ ຈັກລົງປ່າຈັກຊິໄດ້ ເພິ່ນວ່າເພິ່ນຮູ້ເບິດ. 10 ໂມງບໍ່ທັນເຫັນ. ເພິ່ນວ່າລົງໄປລຸ່ມບໍ່ຈານ? ໄປພີ້ເນາະ. ເອົ້າ ຄືຊິບໍ່ລົງລະມັ້ງ. ໄດ້ຍິນສຽງພານປາດຸກເປົ່າຢູ່ລຸ່ມທຸກຄົນ ເຈົ້າວ່າເພິ່ນລົງປ່າບໍ່ຈັກ. ເຮົາຊິໄປເປົ່າຢູ່ຫັ້ນນະ ຈັ່ງໄດ້ຍິນ ເພາະວ່າເພິ່ນບໍ່ໄດ້ເອົາວໍໄປນະ ວໍກໍແບັດເບິດ ປະມານ 2 ກິໂລ ຫຼື 3 ກິໂລນີ້ ໄດ້ຍິນຊັດເຈນເລີຍ. ເພາະວ່າເຮົາຢູ່ເທິງເດ້ ຖ້າວ່າຢູ່ລຸ່ມໆ ພຽງນີ້ຊິຢູ່ລະຫວ່າງ 2 ກິໂລ ໂຕນີ້ໄດ້ຍິນນະ. ແຕ່ວ່າເຮົາຢູ່ເທິງນີ້ ຊ່ຳ 3 ກິໂລນີ້ໄດ້ຍິນ ເພາະວ່າມັນແຮງນະໂຕນີ້ທຸກຄົນ ຍິ່ງມີລົມສົ່ງເຂົ້າໄປນີ້ແຮງໆ. ຈາກນີ້ລົງໄປຫາຫ້ວຍຈະຢູ່ລະຫວ່າງ 4 ກິໂລນະ ແຕ່ຖ້າເຮົາເປົ່າລົງໄປນີ້ໄດ້ຍິນເລີຍ ເພາະວ່າເຮົາຢູ່ສູງນະ. ຖ້າວ່າລົງໄປຢູ່ລຸ່ມເປົ່າໄປນີ້ແລ້ວໂລດ. ເປົ່າມື້ວານນີ້ເຮົາຢູ່ປູ້ນ ສົ່ງໂຕນັ້ນນະ ພານປາດຸກເປົ່າຢູ່ບ່ອນນີ້ ເຮົາຍັງໄດ້ຍິນ. ເພາະວ່າຈາກນີ້ໄປຫາພຸ້ນລະດັບປະມານ 4 ກິໂລ 5 ກິໂລ ຢູ່ອັນພູເບື້ອງນັ້ນ ພານປາດຸກເປົ່າ ໄດ້ຍິນເສີຍ ແຕ່ວ່າໄດ້ຍິນແບບ ຄ່ອຍໆ ບໍ່ແຮງປານໃດ ແຕ່ວ່າໄດ້ຍິນນະ. ເມັດ ເອີ ມື້ອື່ນບ່ອນນີ້ອີກ. ອາຈານວ່າບັກທອກເພິ່ນໄລ່ມາ ມັນຕື່ນເພິ່ນ ມັນປຸກຂຶ້ນມາພີ້ແຕ່ທົນ ມັນຈະຢູ່ດອນໂຕນີ້ແຫຼະເພິ່ນວ່າ ເພາະວ່າດອນໂຕນີ້ໄມ້ເຫ້ຍ ໄມ້ອັນນັ້ນ ມັນຮົກນະທຸກຄົນ ຢູ່ລຸ່ມນີ້ ອີກຢ່າງມັນກະເພນ ມັນຊິນອນແຖວນັ້ນແຫຼະ. ໄປ ເອົາຟືນມານຳ ພານປາດຸກບໍ່ຕອບເລີຍ ພານປາດຸກກະມາແລ້ວ ຈັ່ງໃດລູກພີ່? ວ່າແຕ່ລົງປ່າ. ໂອ້ ບໍ່ໄດ້ ມັນຢາກຕັດທະ ເອົາແຕ່ບັກຂີ້ຄ້ານເຂົາຫັ້ນແຫຼະ ເຂົາໃສ່ໄວ້ຫັ້ນ ບັກຂີ້ຄ້ານໃໝ່ໆ ບໍ່ຈັກ ຫຼືວ່າແຕ່ອັນເກົ່າບໍ່? ໂອ້ ມັນເກົ່າແລ້ວເນາະ ມັນເກົ່າແລ້ວ ເຈົ້າຂອງເຂົາບໍ່ທັນມາກູ້ບໍ່ຈັກ. ຫາເອົາແຕ່ຂອງເຂົາຫັ້ນແຫຼະ. ອີຫຍັງໃສ່ໃນຫູ ຖາມອຸໄທ ແຮະ ເອົາໃສ່ ເອົາຫຍັງ? ເອົາເຕົາ ໃສ່ແລ້ວແນວກິນ ໄປຕັ້ງແຕ່ມື້ຄືນນີ້ ສອງດອກຫັ້ນ. ເອີ ໂອ້ ຍ ໄປພໍດີ ເຂົາຊິເອົາກະບັງໄປໃສກະບໍ່ໄດ້ ຖ້າຊິໄປຫາເກັບເຫັດປານນີ້ ບໍ່ຖືກະໄດ້ດອກກະບັງ. ເອົາ ຍັງບໍ່ ກໍເຫັດປວກ ເມນູປະຈຳບໍ່? ເມນູປະຈຳອີກແລ້ວ ຮອບນີ້ ຍັງດີເນາະ ໄດ້ອາຫານແຊບ ນີ້ແຫຼະ ນີ້ມັນຊິອອກມາໂຊເດ້. ມາ ໂດນ ບັດນີ້ກິນເຂົ້ານຳກັນ ກໍເຫັດປວກລາບເຊົ້ານີ້ ແກງກະກິນແລ້ວ. ບໍ່ ນີ້ທີມງານພໍ່ນີ້ກະເຈີ ກະພາດໂທດອີກແລ້ວ ແກງເຫັດປວກ ໄປບໍ່? ຫຶ ກໍເຫັດປວກ ເຈີກ່ອນ ກໍເຂົ້າມາກ່ອນ ໂຕນີ້ຫັ້ນ ໂອ້ ແກງແຕ່ວານນີ້ ບໍ່ທັນມື້ ບໍ່ທັນມື້ນີ້ ແມ່ນຄືນ. ຂະໜາດເນາະ ປະເພດໄປຫາບໍລິຈາກເລືອດໃຫ້ຍຸງນີ້ ບໍລິຈາກນີ້ກະພໍແລ້ວ ຍັງບໍລິຈາກດອນອື່ນອີກ. ລົງປ່າຢູ່ໃສ? ເຮົາເລາະອັນນີ້ ເລາະໝ່ອງເຮືອນເຮົາເກົ່າ. ອໍ ເລາະລົງໄປ ໄປໂຕນັ້ນ ກົບໄປດອນໂຕນັ້ນ ກົບໝ່ອງຊັດ ໆ ຂະໜາດປາຂີ້ເນາະ ເວົ້າແທ້ນີ້ ຫຼາຍນຳ. ເລາະໄປເລາະມາ ເຫັນບໍ່ຮອຍໝູທາງນັ້ນ? ເຫັນມັນໄປຕາມທາງ ບໍ່ໃຫຍ່ນະ ໂຕດຽວ. ຄຳພິເສດໂຕນີ້ ເອົາມາກິນຢູ່ພີ້ ຢ້ານພານປາດຸກລ້ຽວນຳ. ພິເສດອີ່ຫຼີໂຕ. ຖ່າຍໄດ້ຢູ່ ຍັງຢູ່ ນີ້ແຫຼະ ນີ້ແຫຼະທີມງານນາຍພານກະປູ ບໍ່ປະໝາດ ເຫັດປວກນີ້. ແລ້ວມາແລ້ວກະໄປແຕ່ຕີ 4 ແລ້ວກະໄປນອນ ແລ້ວກະມາ. ບໍ່ປະໝາດ ຄືເຫັນເອົາມາໃນຈັກຖົງ. ສຳລີຍັງບໍ່ລະຖົງໄດ້ກະບໍ່ຜູ້ ມັນບໍ່ເອົາເດີ ເຈົ້າສອງດອກສ່ຳນັ້ນນະ ໄປເຮັດຫຍັງກະບັງຫະ. ນັ້ນແຫຼະ ກະຍ່າງຂຶ້ນມື້ຄືນນີ້ ຫອບເຈົ້າພໍ່ໄປໃສ່ ແທ້ ໂອ້ຍ ໄປ ເດ້ອີມີອະ ຮອບນີ້ບັກໂດຈະໄດ້ເອົາໂດ ເປັນຫົວໜ້າທີມເດ້ໂດ. ສະບາຍນີ້ ເອົ້າ ໄປໃສ່ຂີ້ດິນນະບັດນີ້. ໂອ້ຍ ໄປໃສ່ຂີ້ດິນອີກແລ້ວ. ໂດ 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 ກັບອີກໂກ້ເຜົາທັບເດີ ກັບພານປາດຸກ ທຸກພີ່ຊິໄປຫາແນວກິນ ນອນໄປນອນມາເຫັນອາຫານບໍ່ຈານ? ໂອ້ຍ ໂອ້ ສົມລົບເນາະ ຂອງຕາຍ. ໂອ້ໂຫ ທຸກຄົນ ໜໍ່ໄມ້ໂຈດ ເອົ້າ ອາຫານແລງເຮົາອີກແລ້ວນີ້ ທ່ານອອກໄປທາງໃດເຮົານີ້? ຫຼາຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຢູ່ໃນ ໂອ້ ພໍດີເກົ້າເນາະ ຖ້ຳໃນນີ້ກະນອນໄດ້ນະ ແຕ່ວ່າຕ້ອງເຮັດບ່ອນເອົາໄມ້ໃສ່ ແລ້ວກະຜູກອູ່ນອນນະ ຈັ່ງຊິນອນໄດ້. ຕົ້ມກິນກັບປົ່ນກົບ ນີ້ ໜໍ່ໄມ້ໂຈດ ເອີ ອອກບ່ອນດຽວ ອອກບ່ອນດຽວ ກໍດຽວ ສາມຊ່ອງແລ້ວບໍ່ ມື້ນີ້ຮະ? ອໍ ສາມແລ້ວ ສາມແລ້ວ. ເຈົ້າຖິ່ນໃຫຍ່ແລ້ວ ເຈົ້າຖິ່ນ. ໂອ້ ເຊົ້ານີ້ຊ່ອງທີສີ່ ສອງ ສາມ ມັນມາຂອດ ໂຕນີ້ນີ້ ອີນຸ ໂຕນີ້ຮະ ນີ້ອີຄອດ ນີ້ແຫຼະໂຕຊິແທນບັງຫານ ໂດ ຄິດວ່າເພິ່ນຊິບໍ່ລອດຕອນເປັນໄຂ້ ເຈົ້າຂອງອຸ້ມມາແຕ່ພຸ້ນແຫຼະ ຢູ່ກົມພະໂລຍກັບປຶກບິດ ໄດ້ພານປາດຸກ ເຮັດຫຍັງອີກແລ້ວ? ສູດບັກໂລ ຫາແຕ່ແນວກິນເນາະ ນາຍພານມົດແດງບໍ່ໄດ້ມາເລີຍ ເຮັດໂລດ ໃຫ້ມັນຫາຍດີກ່ອນ ພານມົດແດງວ່າຊິມາອີກ ຍັງບໍ່ຫຼາບເພິ່ນວ່າ ຊິມາແກ້ມືເພິ່ນວ່າ ຊິເອົາອັນນັ້ນ ບັງໜ້າຜາກດ່າງຢູ່ແຖວນີ້ ໂຕຂົນຂອງຢ້ານ. ຍັງໝູຢູ່ນີ້ທຸກຄົນ ໝູໜ້າຜາກດ່າງ ທີ່ວ່າມັນເຮັດຄົນບ້ານກາກ ຮຽບຮ້ອຍນະ ນຳຜູ້ດຽວນີ້ແຫຼະ ເຈົ້າຂອງ ໝາກໍນັ່ງເຝົ້າເຈົ້າຂອງ ມັນເຮັດ. ແຕ່ວ່າໝູໂຕນີ້ເຈົ້າຖິ່ນເພິ່ນແຫຼະ ໜ້າຜາກດ່າງ ຫາງດ່າງ ຟັງທີ່ເຂົາເວົ້າຫັ້ນຕິ. ເອີ ໜ້າຜາກດ່າງ ຫາງດອກ ມັນໄປ ມີລີງຂີ່ຫຼັງມັນ ມັນໄປຫັ້ນໃດ. ອາຈານວ່າມັນໄປນີ້ ເຂົາເວົ້ານີ້ ມີລີງຂີ່ຫຼັງມັນ ຈະວ່າລີງຫາເຫົາໃຫ້ມັນບໍ່ຈັກ. ຈັ່ງວ່ານີ້ມັນຍ່າງນີ້ ຂະໝິນຢູ່ບໍ່ຫັນຍິງປົບເລີຍ ຂະໝິນບໍ່ຫັນຍິງ. ເອີ ໂອ້ ຄັນຂະໝິນບໍ່ຫັນຍິງ ບໍ່ທຳມະດາແລ້ວຊັ້ນ. ເອົາ ມາຫາຂ້ອຍນີ້ ຂ້ອຍຊິລອງເບິ່ງ. ແລ້ວກໍມີໄດ້ຕົວນັ້ນ ລີງໃຫຍ່ ໂອ້ ດຳຂະມຶກ. ເອີ ຂ້ອຍກໍໄດ້ຍິນເຂົາເວົ້າຢູ່ ລີງໃຫຍ່ ຢູ່ບ້ານໂນນຄັງລາວກໍເວົ້າ ນີ້ຢູ່ຈ້າຍ ອັນນີ້ປ້ອມ ຕໍ່ກັບອັນນີ້ພູກິວ ໃຫຍ່ອີ່ຫຼີ ລາວວ່າສ່ຳຄົນ ລາວວ່າຍິງມັນ ໂອ້ ຢ້ານມັນບໍ່ຕາຍ. ໝູໂຕໜ້າຜາກດ່າງ ມັນຢູ່ພູໂຕນີ້ທຸກຄົນ ພູບ້ານກາອາກ ຕໍ່ກັບບ້ານນັ້ນ ຕໍ່ກັບພູຂາມ ທີ່ວ່າມັນເຮັດຄົນບ້ານກາອາກ ແຖວນີ້ແຫຼະ. ຕຸ້ຍນະ ຮຽບຮ້ອຍ ເຮັດໄປຜູ້ດຽວ ກັບໝານັ້ນແຫຼະ ແຕ່ມັນເຮັດຄົນ ໝາຫັ້ນນັ່ງເຝົ້າເຈົ້າຂອງ ເຮັດ ອໍ ຍິງກໍນຳ ຍິງແລ້ວກໍນຳເນາະ ແລ້ວລົງໄປກິນນ້ຳ ຕາຍໃນນ້ຳ ເຈັບ ໝູບາດເຈັບນີ້ ຄັນວ່າເປັນໄປໄດ້ນີ້ ສຸດທ້າຍໝູໂຕນັ້ນກໍເຂົາໄດ້ບໍ່ ຫຼືວ່າບໍ່ໄດ້? ບໍ່ໄດ້ແລ້ວ ໜ້າຜາກດ່າງໝູໂຕນັ້ນຍັງ ຍັງ ມັນມີໃຜໄດ້ ຄັນມີໃຜໄດ້ເຂົາເວົ້າ ແລ້ວນີ້ຈົນເດີ ແຂ້ວກວມຕາ ບັກໜ້າຜາກດ່າງ. ເອົ້າ ພະຍາຍາມຊິເຊັດໃຫ້ບ່າວພູແລ້ວ ບ່າວພູມັກເຮັດກັບເຈົ້າຖິ່ນ ບອກໃຫ້ເຊັດໃຫ້ພັນປາດຸກນີ້ເນາະ ຈານໂລດໜ້າຜາກດ່າງ. ຄົນບ້ານກາແຮ່ງເວົ້າ ຖ້າຜູ້ໃດລົມໄດ້ບັກໜ້າຜາກດ່າງນີ້ ບໍ່ທຳມະດາແຫຼະເຂົາວ່າ. ໂອ້ ຄາຖາແຂງ ບາງທີນີ້ຍິງນີ້ຊິປືນບໍ່ລ່ວງເຂົາວ່າ ບັກໜ້າຜາກດ່າງນີ້ແນ່ນອນ. ຢາກໄດ້ແຕ່ແຂ້ວມັນຫັ້ນດອກ ມັນບໍ່ຊິດອອກນະບໍ ຫຼືບໍ່ກໍແລ່ນລົງຕຳເກາະກົກໄມ້ແຂ້ວອອກເນາະ ພໍໄດ້ເກັບເອົາ. ຊິອອກຫາລັດກ່ອນ ກໍຄືຮອບແລກນີ້ເຮົາຊິບໍ່ນັ່ງນະທຸກຄົນ ເຮົາຊິເລາະເບິ່ງນະ ຄ່ອຍເລາະຄ່ອຍຈອບ ໄປນຳຫັ້ນແຫຼະ ໝູຊຸມໂຕສຳລີວ່າແຫຼະ ຢູ່ລຸ່ມທີ່ມັນດຸດໄປທາງພຸ້ນນະ ດຽວເຮົາຊິໄປນຳທາງນັ້ນທຸກຄົນ. ແຍກກັນນະ ມື້ນີ້ເພິ່ນໄປນຳກັນ ບ່າວພູກໍໄປຕັ້ງແຕ່ເພນພຸ້ນ ຈັກໄປທາງໃດແຫຼະ ຈານກໍຊິລົງໄປລຸ່ມພຸ້ນແຫຼະ ແຍກກັນໄປ. ຜ່ານສຳລີເພິ່ນເຂົ້າດອນໂຕນີ້ທຸກຄົນ ເລາະໄປພຸ້ນນະ ເຮົາຊິເຂົ້ານີ້ ເລາະໄປພີ້ ນີ້ຮອຍມັນທຸກຄົນ ມັນໄປນີ້ ມັນເຂົ້ານີ້ນະ ນີ້ຫຼາຍໂຕແລ້ວ ມັນເຂົ້າໄປພີ້ ເຂົ້າໄປຫາແຖວເຮົາຢູ່ພຸ້ນທຸກຄົນ. ໂອ້ ຈະໄດ້ປ່ຽນແຜນໃໝ່ແລ້ວ ຈະໄດ້ລົງນີ້ເລາະໄປພີ້ແລ້ວນີ້. ໂອ້ ດຽວເຮົາຊິນຳໄປຕົນ ນຳໄປພຸ້ນເລີຍ ນີ້ ໂອ້ຍ ໝູຊຸມນະພວກນີ້ ໂອ້ ຫຼາຍໂຕນະ ໂອ້ ຊິຂຶ້ນນີ້ເລີຍທຸກຄົນ ຂຶ້ນນີ້ເລີຍ ລັດພຸ້ນເລີຍ. ໂອ້ ເຮົາຂຶ້ນມາແຕ່ຫຼຸບໂຕນີ້ທຸກຄົນ ແຕ່ວ່າໝູມັນເລາະນີ້ນະ. ດຽວເຮົາຊິໄປລັດບ່ອນນີ້ ຊິໄປເບິ່ງຖ້ຳໂຕນີ້ກ່ອນ ຖ້ຳອີ່ຫຍັງນີ້ບໍ່ເຄີຍເຫັນ. ເຮົາຈະລົງບ່ອນນີ້ ລັດເບິ່ງ ຖ້າເຫັນມັນຮອຍໄປຕໍ່ ເຮົາກໍລັດເບິ່ງເປັນຊ່ວງເປັນຊ່ວງທຸກຄົນ ແລ້ວວ່າກໍນຳເລີຍນະ ມັນໄປງ່າຍ. ນີ້ ຈັກຖ້ຳອີ່ຫຍັງ ໂຕນີ້ ໂອ້ ເຫັດ ຄືເຫັດລະໂງກນີ້. ໂອ້ ສ່ວນນີ້ກໍນີ້ ມີຄົນນອນຢູ່ນີ້. ເອົາ ນີ້ແຫຼະ ເຮົາຊິລົງລັດນີ້ແຫຼະທຸກຄົນ ແລ້ວກໍເລາະໄປພຸ້ນເລີຍນະ. ພຸ້ນບ່ອນເຮົາຢູ່ພຸ້ນ ຢູ່ເທິງພຸ້ນ. ຊິລົງນີ້ແຫຼະທຸກຄົນ ຊິລົງໄປພຸ້ນເລີຍ. ໂອ້ຍ ເຫັດປວກທຸກຄົນ ນີ້ ພີ້ ນີ້ນະ. ໂອ້ ໂອ້ ຮອດພຸ້ນ. ປ້າ ໝູຫຼາຍຂະໜາດໂຕນີ້ ເຕັມເບິດທີບໂຕນີ້. ໄປ ພະຍາຍາມມັນ ລົງນີ້ເນາະ ລົງມານີ້ກໍພໍອີກນີ້. ພີ້ ເຕັມເບິດທີບ. ນີ້ ເຖົ້າແລ້ວ. ວ້າວ ທຸກຄົນ ທຸກຄົນ ນີ້ຂີ້ໝູໃໝ່ໆເລີຍ. ຂີ້ບັກເທາະ ທຸກຄົນ ບັກ 100 ກວ່າໂລ. ຈັກວ່າບັກຕະຜາກດ່າງມາຈັກ ພໍ່ມັນຈັກຊິຫານຍິງຫຼືບໍ່ນະ ບັກຕະຜາກດ່າງ ແຕ່ວ່າຊິລອງເບິ່ງ ທຸກຄົນ ຊິທັບເລີຍນະ. ຄົນກະອາກນີ້ຢ້ານນະທຸກຄົນ ບັກຕະຜາກດ່າງນີ້. ໂຕນີ້ແຫຼະນີ້ ຮອຍນີ້ ໂອ້ ນີ້ ບໍ່ເຫັນອັນຮອຍ ເຫັນແຕ່ຂີ້ມັນ. ເບິ່ງຮອຍມັນກ່ອນ. ໂອ້ ນີ້ ນີ້ຮອຍ 3 ນິ້ວກວ່າທຸກຄົນ. ໄປນີ້ ລົງນີ້ເລີຍ. ເຫັດປວກດອກງາມໆ ງາມໆເລີຍ. ໂອ້ຍ ຫຼາຍຂະໜາດ. ນີ້ ໂອ້ຍ ບໍ່ມີຖົງຢາງເກັບເອົາທຸກຄົນ. ມີແຕ່ດອກພໍດີງາມນະ. ເບິ່ງ ຊິເກັບເອົາແຕ່ດອກຈຸ່ມໆນີ້ທຸກຄົນ ສະອອນມັນນະ. ຊິເອົາແຕ່ອັນນັ້ນ ຂວັນມັນທຸກຄົນ ດອກພັດເອົາຖິ້ມນະ ມັນມົນ. ເຮົາບໍ່ໄດ້ເອົາຖົງຢາງມາ. ແຕ່ວ່າພໍແນວກິນພໍໄດ້ແກະທຸກຄົນ ເກັບເອົານະ. ໄປໝົດເລີຍນະ. ຮອຍດຸດແຕ່ເຊົ້າບໍ່ລະທຸກຄົນ ຮອຍດຸດແຕ່ເຊົ້າ ແຕ່ວ່າເຮົານຳໄປເລີຍນະ. ມັນນອນແລ້ວປານນີ້ຫັ້ນ ມີແຕ່ຈັກໜ້ອຍມັນຊິພາກັນອອກດຸດອີກຈັກໜ້ອຍ ເພາະວ່າມັນຄ່ຳແລ້ວ. ຝົນມາແລ້ວ ຝົນ ຈາຍລົມທຸກຄົນ ຖ້າວ່າມັນດຸດເຮົາເຫັນນະ ຈາຍລົມນີ້ ມັນບໍ່ໄດ້ຫົກປານໃດ ຖ້າວ່າມັນຫຼອກມັນດຸດນີ້ເຮົາເຫັນເລີຍ. ບັກເວີໂຕນີ້ມັນພາລູກມັນລົງຈາຍລົມທຸກຄົນ ມັນລົງຈາຍລົມທຸກຄົນ ດຽວຊິນຳໄປເລີຍນະ. ມັນຫຼອກເຮົາທຸກຄົນ ລົງໄປລຸ່ມແລ້ວກໍຂຶ້ນມາເທິງຄືເກົ່າ ຂຶ້ນລົງຂຶ້ນລົງຢູ່ນີ້ແຫຼະ. ພັງລະຫັດຫຍ້ານະ ສຽງຝົນ ຝົນກໍລິນເລີຍ ມັນທ່ຽວຂຶ້ນທ່ຽວລົງ ມັນບໍ່ທົນເລາະນຳມັນລະ ລົງໄປລຸ່ມອີກ. ຖ້າວ່າອີ່ຫຍັງແລ່ນຢູ່ຝັ່ງລຸ່ມນີ້ ເຮົາເຫັນເບິດນະທຸກຄົນ ມັນບໍ່ໄດ້ຫົກນະນີ້. ຖ້າເບິ່ງໄວ້ບໍ່ມີຫຍັງ. ລົມແຮງຂະໜາດທຸກຄົນ. ໄກ່ກະຕາກຢູ່ຝັ່ງລຸ່ມບໍ່? ເຮົາຊິໄປຫາບ່ອນໄກ່ກະຕາກ ໄກ່ທີ່ມັນຢູ່ຮ່ວມກັນກັບໝູ່ນະທຸກຄົນ. ໄປ ຈັກຫຼາຍ ຈັກມັນໄປທາງໃດ. ໂອ້ ມັນລົງໄປລຸ່ມນະທຸກຄົນ ພາລູກມັນໄປນອນເຢັນຢູ່ລຸ່ມ. ໂອ້ ເປັນອີ່ຫຍັງ ເຂົາເຈົ້າຫາລັດ ຝົນກະດຽວກະດອກເລີຍ ມາຢູ່ຖ້ຳແທ້ເວັນຕົກ. ປຽກເບິດເລີຍ. ໂອ້ຍ ເພື່ອຮອດຖ້ຳ ຝົນເຊົາພໍດີ. ຝົນມັນກໍພະໂລອີ່ຫຼີເດ້ ພໍຖ້ຳປຶບ ມັນກໍເຊົາປັບໂລດ. ໂອ້ ເປັນຕາຢ້ານມັນຫັກໄປຖ້ຳເປັນ. ຫຍັງກໍຕາມ ທີ່ນີ້ແຫຼະ. ຝົນກໍເຊົາແລ້ວທຸກຄົນ ຊິລົງນີ້ແຫຼະ ເລາະໄປພຸ້ນເລີຍນະ ເລາະຕໍ່ນະ. ຢູ່ນີ້ກໍມີອີກຖ້ຳໜຶ່ງທຸກຄົນ ນີ້. ໂອ້ ຫຼົບຝົນໄດ້ສະບາຍເລີຍ ແຫ້ງເຕີນໆເລີຍ. ຄືຊິແມ່ນດຸດວານນີ້ນະ ຮອຍວານນີ້ນະ. ເຫັດປວກເຖົ້າອີກແລ້ວ. ໂອ້ ໂອ້ ດອນເຕັມຫຼຸດແຕກຖີບທຸກຄົນ. ເມື່ອວານນີ້ເຮົາເລາະພັກລຸ່ມພຸ້ນກັບສຳລີ ມັນຢູ່ພັກເທິງນີ້. ໂອ້ ພໍແຕ່ເຫັດປວກນີ້ບໍ່ ເອົ້າ ຈົນບໍ່ມີແນວກິນ. ຊ່ວງນີ້ມີແຕ່ເຫັດປວກທຸກຄົນເອີຍ ບໍ່ມີອີ່ຫຍັງນະ. ເຫັດປວກກໍກິນແຕ່ຂວັນມັນນີ້ແຫຼະ ໃບມັນບໍ່ເອົາ ມັນໄປຮອດພຸ້ນ ມັນເລະເບິດ. ພໍອາຈານເພິ່ນ ເພິ່ນເລາະມາແຕ່ພຸ້ນ ບໍ່ເຫັນຫຍັງ. ໄປອາຈານ ຊິເມືອບໍ່? ຊິລັດຢູ່ນີ້ບໍ່? ໄປ ດຽວຂ້ອຍຊິລົງນີ້. ເພິ່ນນຳຮອຍນີ້ ໝູນີ້ລົງໄປພຸ້ນເບິດ ຕອນແຖວຫານ້ຳພຸ້ນ. ແຕ່ວ່າເຮົາປົບຝົນອີກ ນຳໄປນຳມາ ກໍເລີຍໄດ້ຫອບມາພີ້ທຸກຄົນ. ໄປ ຄັນວ່າຕອນເຊົ້ານີ້ນຳໄປເລີຍ ນຳໄປເລີຍ ນຳໄປເລີຍ ຕາມຮອຍມັນໄປ ມັນໄປທາງໃດໄປທາງນັ້ນ ມີສິດຢູ່ນະທຸກຄົນ. ແຕ່ກາງເວັນຕອນແລງນີ້ເຮົາບໍ່ຢາກນຳ ເພາະວ່າຢ້ານມັນໄປໄກໆ ເຮົາຢ້ານຫຼົງປ່າ ເພາະວ່າມັນຄ່ຳແລ້ວ ມັນອັນນັ້ນນະ. ຄັນຕອນເຊົ້ານີ້ເຮົາໃຊ້ເວລາເບິດມື້ນີ້ ຈັ່ງໃດເຮົາກໍຈື່ຢູ່ແລ້ວ. ຢ່າງໜ້ອຍກໍເຮົານຳແຕ່ເຊົ້າຫາເພນກໍຕ້ອງທັນມັນນະ. ຕື່ນນົກກະທາທຸກຄົນ ລູກມັນສອງໂຕນະ ແມ່ມັນໂດດມາຫາເຮົາ ຕື່ນເບິດແຮງເລີຍ. ໂອ້ ແລ່ນເຂົ້າໄປໃນ ລູກມັນກໍແລ່ນນຳກົ້ນນະ ລູກສອງໂຕ. ຢ້ານຫຼາຍກວ່ານັ້ນກໍມີນະ ແຕ່ວ່າເຮົາເຫັນສອງໂຕແລ່ນນຳກົ້ນແມ່ມັນ. ເລາະໄປເລາະເລີຍມື້ນີ້ ຈະມາໄດ້ພັກຜ່ອນເລີຍ ແຕ່ຍັງບໍ່ພໍ້ຫຍັງຢູ່ນະ. ພໍດີເມືອເທົ່າລາວທຸກຄົນ ໄປເດ້ ທີມງານເຮົາ ຄືຊິມາເບິດລະມັ້ງ ຝົນລິນເລີຍປານນີ້. ອາຈານບໍ່ທັນມາບໍ່? ໂອ້ ສຳລີເດ້? ໂອ້ ບໍ່ພູກໍຍັງອີກ. ແນວໃດໂດ? ໂອ້ ໂອ້ ມາແລ້ວ. ໂອ້ ເອົາ ເລາະຮອບທີບບໍ່ພໍຫຍັງ ມາບ່ອນເຮົາແລ້ວກໍມີແນວນະທຸກຄົນ ຄືເກົ່າຫັ້ນແຫຼະ ອາຫານ ຄະແນນແຕ່ຍາມເຫັດປວກມັນອອກ ຖືກຊ່ວງເຫັດປວກອອກ ໂອ້ຍ ກໍບໍ່ແຮງໜັກ ໄປທອນແຈ່ວກັບເຂົ້າຈີ່ເດ້ ເຂົາເກັບມາໄດ້ຫຼາຍເຕີບເດ້ ແຕ່ວ່າບໍ່ໄດ້ເອົາເດ້ ອັນນັ້ນໝວກມັນນະ ເອົາແຕ່ເຫງົາມັນໂລດນີ້ ເອົາແຕ່ຂວັນມັນ ຫຼາຍເຕີບຢູ່ເດ້ພີ້ ດອກມັນບໍ່ແຊບເນາະ ເອົາຕົວນີ້ລະມັນຈຶ່ງແຊບ ໂອ້ ເຂົ້າອັນນີ້ຈະເປັນໜຶ່ງຊິດ ໜຶ່ງຊິດ ຜ່ານປາດຸກຍິ້ມເປີຍ ວ່າຊິມາບຳລຸງສ້າງປະມານຄັກໆ ຕົ້ນຈີ່ເຂົ້າຈີ່ ໂອ້ຍ ເຫັດປວກເນາະ ທີມງານເຮົາມາແລ້ວຜູ້ໜຶ່ງ ຄືຊິແມ່ນຈານແລ້ວໃນຊຸດດຳໆ ເອົາ ແຕ່ມື້ອື່ນເຊົ້າທຸກຄົນ ເຮົາຊິໄປນຳອີກຕົວນະ ວ່າມັນຊິແນວໃດແນວໃດອີກ ແຕ່ວ່າມັນໄກກະເດກະດອກ ພຸ້ນລົງໄປລຸ່ມພຸ້ນ ມາລຳນານີ້ຊິເອົາຝາຢາງມາເຮັດບ່ອນຢູ່ຢູ່ລຸ່ມ ແລ້ວກະມັນຈັ່ງຫາກິນບໍ່ໄກປານໃດ ເຮັດຈະໄດ້ກິນລະບັດນີ້ ເຫັດປວກ ກ້ອຍອີກເນາະ ອໍ ບ່າວຜູ້ມັກກ້ອຍ ຊິງເອົາບາດນີ້ ອັນນີ້ແຫຼະ ກັນພັນກັບປູເອົາ ຕ່າງໝູ່ໃດ ກິນຕົວມັນແຊບເນາະ ກິນຕົວມັນແຊບໂລດ ໃບມັນເອົາຖິ້ມ ຍັງກາງຍັງໝວກ ກາງກໍບໍ່ຢູ່ດອກ ຝົນຕົກເລີຍ ເດ້ ພັກຜ່ອນກ່ອນ ບໍ່ໄດ້ ບໍ່ໄດ້ ໄປບໍ່ມື້ແລງ ມື້ແລງໄປ ແຕ່ວ່າ ໄປທາງໃດອີກ ໄປຕອນເຊົ້າອີກນຳຫ້ອຍ ຊິລົງໄປຫາເຫຍື່ອ ໂອ້ ເອົາໝາໄປນຳບໍ່ ຮອບເຊົ້າ ແມ່ນ ຫຼືໄປຫາລັດ ຫາລັດກ່ອນ ເຫັນມັນກໍຈັ່ງວ່າກັນໃໝ່ ໂອ້ຍ ມັນບໍ່ມີເວລາເດ້ ມີແຕ່ມາແລ້ວກິນເຂົ້າແລ້ວກໍຫອບເດ້ ມື້ອື່ນບໍ່ທົນເດ້ ຈານຄິດຮອດບ້ານແລ້ວເດ້ ມາສີ່ຄືນຫ້າມື້ແລ້ວ ບໍ່ໄດ້ເຊົ້າບໍ່ ມື້ອື່ນມື້ຕອນແລງມັນໄດ້ ເອີ ກໍຊ່ຳເຮົາກິນເຂົ້າກິນນ້ຳແລ້ວຫັ້ນແຫຼະ ຍັງປວດຢູ່ຕອນນີ້ນະ ຊິພາມາໃໝ່ນະ ນີ້ ມາໃໝ່ ເມືອຮອດບ້ານກໍມາໃໝ່ ເນາະ ຮະ ເປັນເຈົ້າເລີຍຄັບ ເຂົ້າໂຮງຮຽນມັນກໍໄດ້ ສຳລີກໍມາແລ້ວ ໄປນະຫັ້ນແລ້ວ ເປົ່າມືບໍ່ໄດ້ຍິນບໍ່? ທານບໍ່ໄດ້ເດ້ ຂ້ອຍເຮັດຫຍັງບໍ່ເປັນ ບໍ່ໄດ້ຖືຫຍັງ ໝາກວີບກໍບໍ່ໄດ້ຖື ຈະຢູ່ຝັ່ງພຸ້ນບໍ່? ເອີ ຂ້ອຍກໍບຸຂຶ້ນຫັ້ນແຫຼະ ຝົນຕົກ ໄປລີ້ຢູ່ໃນຖ້ຳນະຫັ້ນ ໂອ້ຍ ໝໍນັ້ນ ແມ່ລູກອ່ອນຢູ່ເບື້ອງພຸ້ນ ບັກໜ້າຜາກດ່າງກໍຢູ່ທາງນັ້ນແຫຼະ ຫ້ອຍປະໂທ ສວດໆ ຄັນມັນ ມັນບໍ່ມາທາງນີ້ເນາະ ມັນຢູ່ພຸ້ນ ຂ້ອຍນຳເມັດ ມັນຄືຈຸກລຸກໃນຫັ້ນ ມັນໄປຢູ່ຜູ້ເບິດໝູ່ເນາະ ໃນຫັ້ນນະໝູ່ ມັນຊິເລາະຈ່າຍໄປພຸ້ນ ໝ່ອງໄປລົງນະ ໝ່ອງເຮົາໄປ ໄປທາງ ເອີ ຈ່າຍນະ ມັນໂຄ້ງໄປຊີ້ ມັນຢູ່ລຸ່ມ ມັນຢູ່ບໍລິເວນບ່ອນນັ້ນ ລຸກໆນັ້ນ ມື້ອື່ນເຂົາຈະໄປນຳເບິ່ງ ມື້ອື່ນໄປນຳ ລອບຕັດເຊືອກມື້ອື່ນ ເອົາ ຄັກເດີ ຄັກເດີ ໂອ້ ປານປາດຸກ ຈະໄດ້ສຸກແລ້ວບໍ່? ໂອ້ ນີ້ເປັນຄົນເກັບເຫັດປວກເປັນ ເປັນແນວນີ້ ເຫັນບໍ່ ເຈົ້າເອົາເຖິງໝວກມັນມາ ມັນບໍ່ແຊບ ໝວກມັນ ເກັບຄືວັນກະປູເກັບ ບານ ມີໝວກໂລດນີ້ ບານຊື່ ມັນຈຸ່ມໆແລ້ວທີ່ເບິດນີ້ ບໍ່ໄດ້ຖືວ່າກະບານໃດ ຫວານຢູ່ເດ້ ໃຜວ່າບໍ່ຫວານ ຄັກແລ້ວອະ ສີກເອົາທຸກຄົນ ຮອບນີ້ ເຮົາຊິສີກເອົາ ມື້ເຊົ້ານີ້ຫັ້ນລາບ ເອີ ເພດນີ້ລາບ ອັນນີ້ຫັ້ນສີກເອົາ ບາດນີ້ຈຶ່ງແຊບນະ ຊິເຮັດ ບໍ່ມີແນວກິນ ຊິໄດ້ເຮັດ ມັນນັ້ນ ມາພັນປາດຸກແດດດຽວເມືອເລີຍແຫຼະ ເຮົາດຸ ເຮົາເຈົ້າຂອງເອງ ມານຳກັນຍັງເຮົາເນາະ ຢືນໃສ່ກົບ ແດດດຽວມາເລີຍເນາະ ບໍ່ມີແນວກິນ ເພິ່ນບໍ່ເອົານຳໃດ ຂອງເພິ່ນ ເພິ່ນບໍ່ເອົານຳ ເພິ່ນເອົາແນວອື່ນ ຂະໜາດເນາະ ຂອງຕົວເອງບໍ່ເອົານຳ ນີ້ມົດແດງ ໂອ້ ຫຼາຍເຕີບຢູ່ໄດ໋ ນີ້ ຍາກເນາະ ຍາກເນາະ ງານບໍ່ເຈາະ ເຈາະໄມ້ກິນນົກ ນີ້ເດ້ ຂ້ອຍເຈາະແຮງ ກ້ອຍເຫັດປວກ ໄຂ່ມົດແດງ ເບິດເທົ່ານັ້ນແຫຼະ ຕ້ອງມາຫາມົດແດງຫຼາຍໆ ໄປກິນສົມເນາະ. ມັນເບິດແລ້ວເດ້ ບໍ່ພໍຊ້ຳເນາະ. ມັນໄປມັນໜາ ໂອ້ ມື້ນີ້ເຊຟສ້າງແມ່ມ່ານ ເຮັດໂລດ. ແມ່ນເຊຟກະທະຫ່າງເດ້ ຕອນນີ້ເຊຟສາກແມ່ມ່ານ ຄັກ ລາຍຕາເວັນ ໂອ້ ນີ້ລາຍຕາເວັນ ຕອນນີ້ລາຍ ເວລາໄປຫາດັກ ຍຸງມາຫຼາຍໆ ກາງມຸ້ງນອນ ແອດ ຂາດຕົວໃດວະ ເກືອ ຂາດເກືອ ຈ້າງ ຫຍັງລະຕົວນີ້ຫະ ນ້ຳປາແດກ ອັນ ໃຊ່ລະບໍ່? ເບິ່ງຊິຊິມຊະ ໃສ່ເກືອ ໃສ່ເກືອ ຢ່າຕັດ ຕັດບໍ່ພໍດີ ເປັນຈັ່ງໃດລະ? ບໍ່ ແຕ່ວ່າເຮົາຜູກໄມ້ທີ່ໄດ້ນີ້ ຜູກໄມ້ພະເຈົ້າມັນໄດ້ ໄດ້ງ່າຍ ງ່າຍ ນີ້ບໍ່ ໃສ່ນີ້ ນັ້ນແຫຼະ ໝາຍເຖິງວ່າ ຄັນຜູກແບບເຈົ້າມັນໄດ້ ເພາະມັນກໍ ອອກຫວານຫຼາຍ ນີ້ຄືຂອງເຈົ້ານີ້ ຜູກວ່ານີ້ກໍຫຼຸດແລ້ວ ໃສ່ອີກຈ້ະ ເອົາຕາມໃຈເຈົ້າໂລດນະ ມັນໄດ້ມາຫິວເລີຍ ວ່າໄດ້ປຸງບໍ່ທັນແລ້ວ ເຈົ້າຫົວໜ້າເພິ່ນວ່າແລ້ວເດນີ້ ບໍ່ໄດ້ ເພາະວ່າ ບໍ່ ມັນຕ້ອງ ຕົວນີ້ ເອົາຕົວນີ້ ຈານນີ້ໄດ້ບໍ່? ລົດນີ້ແຊບດາກ ໂອ້ ພໍ່ເຮັດ ໝົດຕີນຕິຊິດູ ອາຫານປະຈຳລະດູ ເບິ່ງ ກິນຫຼາຍໆເລີຍ ກິນໜ້ອຍບໍ່ຈັກລົດຊາດ ນີ້ ກິນຫຼາຍໆ ນີ້ ກິນໜ້ອຍໆ ບໍ່ຮູ້ລົດຊາດ ຫຼາຍແຊບຫຼາຍ ຄັກ ຄັກຂະໜາດ ມາ ທຸກຄົນ ມື້ນີ້ກິນເຂົ້ານຳກັນ ກ້ອຍເດ້ ລອບແລກນີ້ ແຕ່ວ່າເຫັດ ໂອ້ຍ ອອກກໍເຫັດລະໂງກອອກກໍ ແມ່ນມັນຄັກ ລອບນີ້ ແຕ່ເຫັດລະໂງກຢູ່ເດ້ ເຈົ້າເປັນລ້ຽງອາຫານຕົວນີ້ ແຕ່ກໍຄັກເດ້ ນີ້ ແຕ່ກໍແຊບເດ້ລະ ບໍ່ແຊບບໍ່ ໂລ 500 ໄມ້ຕົ້ມ ອອກຄຸມເລີ່ມຈະອອກຫຼາຍແລ້ວ ອາຫານຫຼັກນີ້ ເລີ່ມແລ້ວ ຍາມຝົນຈະອອກແຕ່ຖ້ຳບໍ່ໄດ້ນີ້ ເພິ່ນແຫຼະ ເພິ່ນຊິເປັນອາຫານຫຼັກແລ້ວຕົວນີ້ ຄັກອີ່ຫຼີກ້ອຍເຫັດ ກ້ອຍເຫັດເນາະ ກ້ອຍມົດແດງ ເຖິງວ່າຈານເພິ່ນ ຈານນີ້ເຖິງບໍ່ໄດ້ເນາະ ໂອ້ຍ ເອົາຜູ້ຢູ່ ເອົາ ເຖິງນະ ຈານເພິ່ນຊິບໍ່ເຖິງ ພານປາດຸກນີ້ເມຍຫາຍແລ້ວເມື່ອນະ ຝົນຕົກແຕ່ມື້ວານ ຫາດຳນາ ຂະໜາດຍັງຢູ່ອີກຄືນໜຶ່ງ ໂອ້ ເຖິງບໍ່ ບໍ່ຜູ້ ເອົາໄດ້ຢູ່ເລີຍ ໂອ້ ໜໍ່ໄມ້ນີ້ບໍ່ປານໃດ ໂອ້ ແຊບເດ້ ເປັນກະເພາະ ຂ້ອຍຄືກັນ ເປັນກະເພາະ ອ້າຍແມ່ນ ເອົາກິນ ມັກ ຍັງບໍ່ຂາດ ມັນຍາວຢູ່ເນາະ ເຜັດຕົວດີ ໜໍ່ໄມ້ຄາຍຂາດແລ້ວເນາະ ຊຸບເຫັດເນາະ ຊຸບເຫັດເລີຍ ກ້ອຍເຫັດ ຊິໜ້ອຍເຫັດລະໂງກອີກນີ້ນີ້ ແຮງຂະໜາດເນາະ ແຕ່ດ່ານມາຫາຂາວບໍ່ຖືກ ລູກເຫັດສາມດອກ ບໍ່ໄດ້ ເຫັດລະໂງກ ເລັວໆ ມີ ມັນໂດກິນຢູ່ບໍ່ ເລັວໆ ຍັງໃຫ້ມັນຖືດິນວາງໄວ້ໃນຫີນນີ້ ໂອ້ຍ ລອງດູ ໂດ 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 ນີ້ ນີ້ ຂອງເຈົ້ານີ້ ບໍ່ທັນເບິດ ເອັນຂາດເອົາຂອງໝູ່ ໂອ້ ໂຕນີ້ ມັນໃສ່ບໍ່ຄ່ອຍດີເວີຍໝໍ້ນີ້ ເອົາ ເຈົ້າເຫຼືອເກີນ ຊົມໂລຊິດບັງຫານອີ່ຫຼີ ເອົາ ພໍແລ້ວອີແດງ ພາມາດູເຮັດຫຍັງອີກ ຊົງກາເຟຊິໄປເຍືອງບໍ່? ຮະ? ຊົງໃຫ້ຂ້ອຍອີກ ວ້າຍ ໂອ້ຍ ເບິ່ງຕິ ຄັນຊົງໃຫ້ໝູ່ເຮັດ ບໍ່ໄດ້ລະອຽດໃດ໋ ບໍ່ ຄັນຊົງໃຫ້ຕົວເອງນີ້ ບໍ່ ເບິ່ງຕິ ສະຊາຍແຕ່ຂອບມັນ ໂອ້ຍ ນ້ຳກໍບໍ່ໄດ້ເບິ່ງໃດ໋ ຂີ້ເຫຍື້ອຂີ້ຫຍ້າ ຮຸບໃສ່ເລີຍ ຂະໜາດພານປາດຸກ ໂອ້ຍ ທີມງານນະ ໂອ້ ເນາະ ມ່ວນແຕ່ຢູ່ຖ້ຳນີ້ແຫຼະ ພານປາດຸກ ເອົ້າ ຮະ ເອົ້າ ພັກຜ່ອນນອນກ່ອນທຸກຄົນ ຢູ່ ກິນກາເຟນອນ ພານປາດຸກສົ່ງໃຫ້ ບໍ່ກິນກໍບໍ່ໄດ້ອີກ ຊິເສຍນ້ຳໃຈເພິ່ນອີກ ຊິເປັນອີກກິນອີກ ຄຽດອີກ ຄັນເຮົາບໍ່ກິນ ເອົາ ໂອເຄທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍນະ ຊິຂໍຈົບໄວ້ສ່ຳນີ້ແຫຼະ ຈັ່ງໃດກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ ເອົາ ຖ້າຕິດຕາມຄລິບຕໍ່ໄປທຸກຄົນ ວ່າເຮົາຊິໝານໄດ້ຈັ່ງໃດ ມື້ອື່ນນີ້ລອບຕັດເຊືອກເລີຍ ມື້ອື່ນນີ້ຊິລົງໄປລຸ່ມໄປແລ້ວ ໄປນຳເບິ່ງຕົວນັ້ນ ບັກໜ້າຜາກດ່າງນະທຸກຄົນ ໝູຕົວນັ້ນ ໂອ້ ຮິດກຳລັງມາແຮງຂະໜາດເດ້ ໝູໜ້າຜາກດ່າງນີ້ ມາຜູ້ວ່າຊິຈັດໃຫ້ໄດ້ ຈັກລອບໃດ ຖ້າເບິ່ງນະ ກິນຈັ່ງໃດໄດ້ໝູນີ້ຫັ້ນ ໂອ້ຍ ເດັດ ລີງຂີ່ຫຼັງມັນອີກ ປາກດ່າງຫາງດອກ ໝູນີ້ ມີໜຶ່ງດຽວໃນພູອັນນັ້ນ ພູຂາມ ຕໍ່ກັບພູບ້ານກາກ.